ເຈົ້າ ເພື່ອບໍ່ເປັນການເສຍເວລາ, ຕໍ່ໄປກະຂໍເຊື້ອເຊີນທາງຄະນະກຳມະການໃຫ້ຄະແນນ ເຊີນຂຶ້ນເທິງພິທີເພື່ອກ່າວປະຕິຍານຕົນເນາະ ວ່າມີຄວາມຍຸຕິທຳ ມີຄວາມໂປ່ງໃສແນວໃດ, ກະຂໍໃຫ້ບັນດາທ່ານພໍ່ແມ່ພີ່ນ້ອງຄອຍຕັດສິນໄປພ້ອມໆກັນເດີ. ເຊີນທາງຄະນະກຳມະການໃຫ້ຄະແນນ ກະມາຈາກຫຼາຍພາກສ່ວນ, ບໍ່ວ່າຈະເປັນຕົວແທນຈາກຫ້ອງການຊາວໜຸ່ມເມືອງ, ຫ້ອງການຖະແຫຼງຂ່າວ, ສະຫະພັນແມ່ຍິງ, ຫ້ອງການຍຸຕິທຳ, ໂຄສະນາ, ກວດກາ, ກະຫຼາກຫຼາຍພາກສ່ວນ, ເອີ້ນວ່າເກືອບຄົບຊຸດເນາະ ບັນດາທ່ານເນາະ. ກະຂໍໃຫ້ບັນດາທ່ານເຊື່ອໝັ້ນ, ເປັນແນວໃດກະຂໍທາງຄະນະກຳມະການເພິ່ນຈະໄດ້ມີຄຳເຫັນ. ອາໂລ ສະບາຍດີ. ກ່ອນອື່ນຂໍຮຽນທ່ານ ສີໄລ ສີແສງສຸກ ເລຂາພັກເມືອງ ເຈົ້າເມືອງໄຊເສດຖາ ທີ່ເຄົາລົບ ແລະ ນັບຖືຢ່າງສູງ. ຂໍຮຽນບັນດາທ່ານຄະນະປະຈຳພັກເມືອງ, ກຳມະການພັກເມືອງ, ບັນດາຫົວໜ້າຫ້ອງການ, ພ້ອມດ້ວຍພໍ່ແມ່ປະຊາຊົນ, ແຂກທີ່ມີກຽດທີ່ນັບຖືຮັກແພງ. ພວກຂ້າພະເຈົ້າໃນນາມໄດ້ຮັບການແຕ່ງຕັ້ງຈາກທ່ານເຈົ້າເມືອງ ໃຫ້ເປັນຄະນະກຳມະການໃຫ້ຄະແນນໃນການປະກວດນັກຮ້ອງສຽງດີໃນຄ່ຳຄືນມື້ນີ້. ຂ້າພະເຈົ້າຕາງໜ້າໃຫ້ຄະນະກຳມະການຂໍໃຫ້ຄຳໝັ້ນສັນຍາວ່າ ຈະໃຫ້ຄະແນນໂດຍຄວາມສັດຊື່ບໍລິສຸດ, ຍຸຕິທຳ, ບໍ່ອຽງຊ້າຍອຽງຂວາ ແລະ ກໍເປັນເອກະພາບໃນທັງໝົດຂອງຄະນະກຳມະການ. ທ້າຍນີ້ຕາງໜ້າໃຫ້ຄະນະກຳມະການຂໍອວຍພອນແດ່ທ່ານ ສີໄລ ສີແສງສຸກ ເລຂາພັກເມືອງ ເຈົ້າເມືອງໄຊເສດຖາ ຈົ່ງມີສຸຂະພາບແຂງແຮງ. ຂໍອວຍພອນແດ່ບັນດາທ່ານຄະນະປະຈຳພັກເມືອງ, ຄະນະນຳຂອງເມືອງ, ບັນດາທ່ານຫົວໜ້າຫ້ອງການ, ອົງການຈັດຕັ້ງຂອງບ້ານ, ພ້ອມດ້ວຍພໍ່ແມ່ປະຊາຊົນ ຈົ່ງມີສຸຂະພາບເຂັ້ມແຂງແຂງແຮງ ແລະ ມີຄວາມສຸກໃນການຮ່ວມຮັບຊົມໃນຄ່ຳຄືນມື້ນີ້. ຂໍຂອບໃຈ. ສະບາຍດີບັນດາທ່ານແຂກທີ່ມີກຽດເນາະ, ໂດຍສະເພາະທັງພີ່ນ້ອງຊາວເມືອງໄຊເສດຖາຂອງພວກເຮົາ. ກໍຖືວ່າໃນຄ່ຳຄືນມື້ນີ້ເນາະ ກໍເປັນຄ່ຳຄືນທີສອງໃນການສະແດງສິລະປະວັນນະຄະດີພິເສດເນາະ ແມ່ນການສະແດງສິລະປະ ແລະ ກໍພ້ອມດ້ວຍການປະກວດນັກຮ້ອງສຽງດີເນາະ ໃນຄ່ຳຄືນມື້ນີ້. ເອົາ ກ່ອນຈະເຂົ້າສູ່ການປະກວດເນາະ ກໍຂໍຍິນດີຕ້ອນຮັບທ່ານເຈົ້າເມືອງ ຄືທ່ານ ສີໄລ ສີແສງສຸກເນາະ ເລຂາພັກເມືອງ ເຈົ້າເມືອງໄຊເສດຖາ ກໍໃຫ້ກຽດເຂົ້າຮ່ວມໃນງານມື້ນີ້ເນາະ ຂໍສະແດງຄວາມຊົມເຊີຍ. ນອກນີ້ກໍຍັງມີທ່ານປະລິນຍາເອກ ຄອນສະຫງ່າເນາະ ພິມມະສອນ ຫົວໜ້າຫ້ອງການພາຍໃນ ກໍເປັນກຽດໃຫ້ຮ່ວມພ້ອມດ້ວຍທັງຄະນະເນາະ ຂໍເປັນກຽດຊົມເຊີຍ. ແລ້ວກໍພ້ອມດ້ວຍທັງພໍ່ແມ່ພີ່ນ້ອງ ອ່ານໃກ້ຊິດຕິດກັນເນາະ ໂດຍສະເພາະກໍແມ່ນທັງພີ່ນ້ອງຊາວເມືອງໄຊເສດຖາຂອງພວກເຮົາ ກໍເປັນກຽດເຂົ້າຮ່ວມໃນງານມື້ນີ້ເນາະ. ເອົາ ກ່ອນຈະເຂົ້າສູ່ການປະກວດຮ້ອງເພງເນາະ ກໍຈະມີການສະແດງສິລະປະວັນນະຄະດີ ເປັນການເປີດສາກລາຍການສາກ່ອນເນາະ. ເຈົ້າເນາະ ໂດຍເປັນການສະແດງສິລະປະມາໃນບົດຟ້ອນສັນລະເສີນເຈົ້າອະນຸວົງ ສະແດງໂດຍໝູ່ຍິງຈາກໂຮງຮຽນວິຊາຊີບ. ຂໍສຽງຕົບມືຕ້ອນຮັບໜ່ວຍສິລະປະຈາກໂຮງຮຽນວິຊາຊີບຂອງເຮົາອີກເທື່ອໜຶ່ງເນາະ ຂໍເຊີນ. ເປັນຈັ່ງໃດບັນດາທ່ານ ງາມບໍ່? ຄັນງາມຂໍສຽງຕົບມືດັງໆອີກເທື່ອໜຶ່ງເນາະ. ອັນນີ້ກໍຖືວ່າເປັນທັງໜ່ວຍສິລະປະເນາະ ຈາກໂຮງຮຽນເຕັກນິກວິຊາຊີບເນາະ.